ປາດ ເບິ່ງມັນດຶງ. ມື້ນີ້ເຮົາຊິມານຳສະເໜີເປັນໜູນາອົບໝໍ້ທອດໄຮ້ນ້ຳມັນເນາະທຸກຄົນເນາະ. ເບິ່ງໜູໂຕໂຄດໃຫຍ່ເດີທຸກຄົນ, ໂຕໜູໂຕນີ້ນີ້ໄຊໂລເນາະ. ຂັ້ນຕອນແລກເຮົາກໍມາຫັ່ນຫົວສີໄຄເນາະ, ຫັ່ນໄປ ມີດນີ້ກໍນ້ອຍເກີນ. ເຮົາກໍບໍ່ຍາກເນາະ, ເກັບເອົາຕາມບ້ານຕາມເຮືອນນີ້ແຫຼະທຸກຄົນ. ມີຫົວສີໄຄ ແລ້ວກໍໝາກພິກ ແລ້ວກໍກະທຽມເນາະ. ເກືອນີ້ກໍຍຸບໃສ່ຕາມມືໝານເລີຍເນາະທຸກຄົນເນາະ, ແລ້ວກໍເອົາແປ້ງນົວໃສ່ ແລ້ວກໍຊິຕຳໂຄເລໂຄເລ, ແຕ່ວ່າຕອນຕຳເຮົາບໍ່ໄດ້ຖ່າຍເນາະ, ເຮົາກໍຊິໄດ້ໄປເບິ່ງຕອນເຮົາ ການເອື້ອມນີ້ແຊບຖືກໃຈ ແຕ່ວ່າອະນາໄມຖືກລືມ ເພາະວ່າເອົາມືຫຍຸມໃສ່ເລີຍທຸກຄົນ, ຫຍຸມໃສ່ໃຫ້ມັນທົ່ວໆເນາະ. ເຮົາກໍຊິບີບໆໆໃສ່ຕາມຊອກຕາມມຸມໂຕມັນ ແລ້ວກໍເຮົາກໍຊິມາພັກໄວ້ກ່ອງໂຟມນີ້ປະມານ 1 ຊົ່ວໂມງເນາະ. ຫຼັງຈາກທີ່ວ່າເອື້ອມໄປຄົບ 1 ຊົ່ວໂມງເປັນທີ່ຮຽບຮ້ອຍ ເຮົາກໍຊິຕຽມໝໍ້ທອດໄຮ້ນ້ຳມັນ. ພໍດີວ່າເຮົາກໍຫາກັບໄປໂຮງຮຽນມາເນາະທຸກຄົນເນາະ, ກໍເລີຍໃສ່ຊຸດນີ້. ການຈີ່ຂອງເຮົາກໍຊິບໍ່ແມ່ນເລື່ອງຫຍຸ້ງຍາກເນາະ, ເພາະວ່າເຮົາກໍຕັດຫົວໜູນັ້ນ ເພາະວ່າມັນບໍ່ໝົດໝໍ້ ແລ້ວກໍເອົາໂຕມັນໃສ່ໄປເລີຍ ແລ້ວກໍເອົາຫົວເອົາຫາງໃສ່ໄປເປັນທີ່ຮຽບຮ້ອຍ. ກໍຊິມາທຳການອົບເນາະທຸກຄົນເນາະ. ເຮົາຊິຕັ້ງໄຟໄປປະມານ 200 ອົງສາ ແລ້ວກໍອົບ 30 ນາທີ. ແຕ່ລະຂ້າງເນາະ. ຫຼັງຈາກທີ່ວ່າອົບຄົບ 20 ນາທີ ເຮົາກໍຊິມາເປີດເບິ່ງ ຢ້ານມັນໄໝ້ເນາະທຸກຄົນເນາະ. ແຕ່ວ່າຕອນນີ້ກໍກຳລັງເຫຼືອງເປັນຕາແຊບເລີຍທຸກຄົນ. ແລ້ວເຮົາກໍຊິມາປີ້ນເບື້ອງໜູເນາະທຸກຄົນເນາະ, ປີ້ນເບື້ອງ ແລ້ວເຮົາກໍຊິອົບຕໍ່ອີກປະມານ 30 ນາທີ. ເອົາເຂົ້າໄປອົບຕໍ່ເລີຍເນາະທຸກຄົນເນາະ. ແລ້ວອັນນີ້ກໍຄົບເວລາ 30 ນາທີຮຽບຮ້ອຍແລ້ວ, ເຮົາກໍຊິມາເບິ່ງໜ້າຕາກໍເປັນຕາແຊບຢູ່, ເຮົາກໍຊິມາຕັດຕໍ່ເນາະທຸກຄົນເນາະ. ໂອ້ ເຮົາເຮັດຕອນໃຫຍ່ໆເນາະ, ເພາະວ່າເຮັດໄປຊີກກິນນີ້ ໂອ້ ໂຄດເປັນຕາແຊບເລີຍ. ຂອງກິນເຮົາກໍຊິບໍ່ມີຫຍັງຫຼາຍເນາະ, ມີຕຳເຂົ້າປຸ້ນ ແລ້ວກໍປີ້ງໜູ. ອັນນີ້ກໍຊິເປັນນ້າສາວຂອງເຮົາຊີມກ່ອນເນາະ, ໄປຟັງສຽງວ່າຊິແຊບສ່ຳໃດເນາະທຸກຄົນ. ຊີມ ເຖິງຄິວເຮົາຊີມ ເຮົາກໍຊິຊີມຕັບມາກ່ອນເນາະທຸກຄົນເນາະ. ໂອ້ຍ ໂຄດມັນເລີຍທຸກຄົນ. ໂອ້ ໜູໂຕນີ້ ໂອ້ ແຊບຂະໜາດທຸກຄົນ. ມາເດີ ມາກິນເຂົ້ານຳກັນເດີທຸກຄົນ. ຕອນນີ້ຂໍໂຕໄປກິນເຂົ້າກ່ອນ ຢ້ານມັນເບິດກ່ອນເນາະ. ບາຍບາຍ. ຖ້າໃຜມັກຄລິບນີ້ກໍຢ່າລືມຝາກກົດໄລກ໌ ກົດຕິດຕາມນະ.